ປວງຊົນລາວທັງຊາດ ຈົ່ງສາມັກຄີ ຮ່ວມແຮງຮ່ວມໃຈ ຈັດຕັ້ງປະຕິບັດວາລະແຫ່ງຊາດແກ້ໄຂບັນຫາຢາເສບຕິດໃຫ້ໝົດສິ້ນຈາກສັງຄົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ພວມອອກແຮງແຂ່ງຂັນສ້າງຜົນງານ ຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ ນັ້ນກໍຄື ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ທີ່ໝູນວຽນຄົບຮອບມາອີກວາລະໜຶ່ງ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການບໍລິການຕັດຫຍິບ ແລະ ເຊົ່າຊຸດໄໝ ເປັນອີກທາງເລືອກໜຶ່ງທີ່ສາມາດສ້າງລາຍຮັບໃຫ້ແກ່ຄອບຄົວ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ໃນປັດຈຸບັນ, ການປະກອບອາຊີບດ້ວຍການບໍລິການຕັດຫຍິບ ແລະ ເຊົ່າຊຸດ ເປັນອາຊີບໜຶ່ງທີ່ສາມາດສ້າງລາຍຮັບ ແລະ ພັດທະນາເສດຖະກິດຄອບຄົວໄດ້ເປັນຢ່າງດີ. ເນື່ອງຈາກວ່າຄວາມຕ້ອງການນຸ່ງຖືຊຸດງາມໆ ໃນພິທີແຕ່ງດອງ, ງານບຸນ, ງານລ້ຽງ ແລະ ງານສັງຄົມຕ່າງໆ ຍັງມີຢູ່ຢ່າງຕໍ່ເນື່ອງ. ທຸລະກິດຕັດຫຍິບສາມາດໃຫ້ບໍລິການຕັດຊຸດຕາມແບບ ແລະ ຄວາມຕ້ອງການຂອງລູກຄ້າ ເຊັ່ນ ຊຸດໄໝລາວ, ຊຸດພະນັກງານ, ຊຸດອອກງານ ແລະ ຊຸດອື່ນໆ. ນອກຈາກນັ້ນ, ຍັງສາມາດບໍລິການແກ້ໄຂ ແລະ ດັດແປງເສື້ອຜ້າ ເພື່ອເພີ່ມລາຍຮັບໃຫ້ກັບຮ້ານ. ສ່ວນການເຊົ່າຊຸດ, ໂດຍສະເພາະຊຸດໄໝລາວ, ຊຸດເຈົ້າບ່າວ, ເຈົ້າສາວ ແລະ ຊຸດອອກງານຕ່າງໆ ເປັນການບໍລິການທີ່ກຳລັງໄດ້ຮັບຄວາມນິຍົມຊົມຊອບ. ລູກຄ້າຫຼາຍຄົນນິຍົມເຊົ່າຊຸດແທນການຊື້, ເນື່ອງຈາກປະຢັດຄ່າໃຊ້ຈ່າຍ ແລະ ສາມາດເລືອກຊຸດທີ່ສວຍງາມໄດ້ຫຼາຍຮູບແບບ. ດັ່ງນັ້ນ, ການມີຊຸດເຊົ່າທີ່ຫຼາກຫຼາຍ ແລະ ທັນສະໄໝ ຈະຊ່ວຍດຶງດູດລູກຄ້າໄດ້ເປັນຢ່າງດີ. ການປະກອບທຸລະກິດດັ່ງກ່າວ ບໍ່ພຽງແຕ່ສ້າງລາຍຮັບໃຫ້ແກ່ເຈົ້າຂອງກິດຈະການເທົ່ານັ້ນ, ແຕ່ຍັງສ້າງວຽກເຮັດງານທຳໃຫ້ແກ່ຊ່າງຕັດຫຍິບ, ຊ່າງແຕ່ງໜ້າ, ຊ່າງຖ່າຍຮູບ ແລະ ຜູ້ກ່ຽວຂ້ອງອີກຈຳນວນໜຶ່ງ, ພ້ອມທັງຊ່ວຍອະນຸລັກ ແລະ ເຜີຍແຜ່ເອກະລັກການນຸ່ງຖືຊຸດໄໝລາວ ໃຫ້ຄົງຢູ່ຄູ່ສັງຄົມລາວ. ສະນັ້ນ, ການບໍລິການຕັດຫຍິບ ແລະ ເຊົ່າຊຸດໄໝ, ຊຸດເຈົ້າບ່າວເຈົ້າສາວ ແລະ ຊຸດອອກງານຕ່າງໆ ເປັນອີກທຸລະກິດໜຶ່ງທີ່ມີທ່າແຮງ, ສາມາດສ້າງລາຍຮັບຢ່າງໝັ້ນຄົງ ແລະ ມີສ່ວນຊ່ວຍໃນການພັດທະນາເສດຖະກິດຄອບຄົວໃຫ້ເຕີບໂຕຢ່າງຍືນຍົງ. ສະຫາຍພັນຕີ ຄຳສະຫວາດ ພັນມະນີ ຮອງຫົວໜ້າພະແນກທີ່ດິນເຮືອນຫຼວງ, ກົມຄຸ້ມຄອງຊັບສິນທີ່ດິນ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ໄດ້ສ້າງຄອບຄົວໃນປີ 2017 ກັບນາງ ວັນແພງ ສີຫາລາດ, ອາຊີບຄ້າຂາຍ, ມີລູກນຳກັນສາມຄົນ. ປັດຈຸບັນຢູ່ບ້ານໂພນຕ້ອງສະຫວາດ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ພາຍຫຼັງແຕ່ງງານໃໝ່, ເຫັນວ່າເສດຖະກິດພາຍໃນຄອບຄົວພົບຄວາມຫຍຸ້ງຍາກ. ສ່ວນຫຼາຍແມ່ນອາໄສແຕ່ເງິນເດືອນ, ພໍແຕ່ກຸ້ມຢູ່ກຸ້ມກິນ. ສະນັ້ນ, ສະຫາຍຈຶ່ງໄດ້ຕັດສິນໃຈສ້າງເສດຖະກິດຄອບຄົວ ໃນປີ 2018 ໂດຍນຳໃຊ້ທຶນແມ່ນ 10 ລ້ານກີບ. ທຶນດັ່ງກ່າວແມ່ນໄດ້ຈາກການທ້ອນໂຮມເງິນເດືອນຂອງຄອບຄົວ. ເບື້ອງຕົ້ນແມ່ນໄດ້ເລີ່ມຈາກການຮັບຕັດຫຍິບເຄື່ອງທົ່ວໄປ, ເຊິ່ງແຮງຈູງໃຈທີ່ເຮັດໃຫ້ຕັດສິນໃຈເປີດຮ້ານຕັດຫຍິບເຄື່ອງໄໝອອກງານນີ້ ເຫັນວ່າຜູ້ເປັນເມຍແມ່ນມັກໃນການນຸ່ງເຄື່ອງໄໝ ເວລາໄປຮ່ວມງານດອງ, ງານສູ່ຂວັນ ແລະ ງານສັງສັນຕ່າງໆ, ເຊິ່ງເວລາທີ່ຈະໄປງານ ແມ່ນໄດ້ຊື້ເຄື່ອງໃໝ່ຕະຫຼອດ, ຈຶ່ງໄດ້ຕັດສິນໃຈປຶກສາກັບຜູ້ເປັນເມຍ ໃຫ້ໄປຮຽນຕັດຫຍິບນຳໝູ່. ພາຍຫຼັງຜູ້ເປັນເມຍຮຽນມາໄດ້ໄລຍະໜຶ່ງ, ອີງໃສ່ສຸຂະພາບບໍ່ແຂງແຮງ, ສະຫາຍຈຶ່ງຕັດສິນໃຈໄປຮຽນຕັດຫຍິບແທນເມຍ. ພາຍຫຼັງທີ່ສະຫາຍຮຽນຈົບການຕັດຫຍິບແລ້ວ, ກໍໄດ້ເປີດຮ້ານຮັບຕັດເຄື່ອງທົ່ວໄປ ຢູ່ບ້ານນາງາ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ເປີດມາໄດ້ໄລຍະໜຶ່ງ ກໍມີແນວຄິດຢາກຈະມາເປີດຮ້ານຢູ່ໃນເມືອງ. ມາຮອດປີ 2019 ສະຫາຍຈຶ່ງໄດ້ຕັດສິນໃຈເຂົ້າມາໃນເມືອງ ແລະ ໄດ້ເປີດຮ້ານຕັດຫຍິບເຄື່ອງ ໂດຍໄດ້ເຊົ່າຫ້ອງແຖວຢູ່ເຂດບ້ານທົ່ງສັງນາງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ສືບຕໍ່ໄປຮ່ຳຮຽນຕັດເຄື່ອງຊາຍເຊັ່ນ ໂສ້ງ, ເສື້ອເຊີດ, ເສື້ອຊາຟາຣີ. ມາຮອດປີ 2021 ກໍໄດ້ຍ້າຍມາເປີດຮ້ານຢູ່ບ້ານສີດຳດວນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ກໍໄດ້ໄປສຶກສາກ່ຽວກັບການຕັດສູດສາກົນຍິງຊາຍອີກ ເພື່ອພັດທະນາທັກສະໃນການຕັດເຄື່ອງຂຶ້ນຕື່ມ. ຍ້ອນສະຖານທີ່ຄັບແຄບ, ອີກທັງມີເຄື່ອງລູກຄ້າທີ່ເຂົ້າມາສັ່ງຕັດຫຼາຍ. ມາຮອດປີ 2023 ຈຶ່ງໄດ້ຍ້າຍຮ້ານມາຕັ້ງຢູ່ບ້ານໂພນຕ້ອງສະຫວາດ ໃກ້ວົງວຽນໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈົນມາຮອດປັດຈຸບັນ, ກິດຈະກຳຫຼັກໆພາຍໃນຮ້ານ ແມ່ນຮັບຕັດຫຍິບເຄື່ອງ, ເຄື່ອງໄໝຍິງຊາຍ, ສິ້ນ, ໂສ້ງ, ເສື້ອເຊີດ, ຊຸດເຈົ້າບ່າວ, ເຈົ້າສາວ ແລະ ຊຸດສູດສາກົນຍິງຊາຍ. ນອກນັ້ນ, ພາຍໃນຮ້ານຍັງມີບໍລິການໃຫ້ເຊົ່າຊຸດເຈົ້າບ່າວເຈົ້າສາວ, ຊຸດເຂົ້າພາຂວັນ ແລະ ສູດສາກົນຮັບແຂກ. ລາຄາເຊົ່າແມ່ນເລີ່ມຕົ້ນ 1,400,000 ກີບຂຶ້ນໄປ, ທັງຊຸດເຈົ້າບ່າວເຈົ້າສາວ. ແຮງງານຫຼັກແມ່ນຄອບຄົວຜູ້ເປັນເມຍຈະເປັນຜູ້ຮັບແຂກ, ກະກຽມຈັດຊື້ຜ້າ, ອຸປະກອນ ແລະ ເປັນບັນຊີລາຍຮັບລາຍຈ່າຍພາຍໃນຮ້ານ. ສ່ວນສະຫາຍຈະເປັນຜູ້ວັດແທກ, ອອກແບບ, ຕັດ ແລະ ນຳໃຊ້ເວລາວ່າງໃນໂມງເລີກການ ວັນເສົາ ແລະ ວັນທິດ. ສ່ວນການຫຍິບ, ປັກດຸມ ແລະ ອື່ນໆ ແມ່ນຈະມີຊ່າງປະຈຳ. ປັດຈຸບັນມີຊ່າງປະຈຳຢູ່ຮ້ານທັງໝົດສີ່ຄົນ. ສ່ວນຄ່າແຮງງານແມ່ນຈະຄິດໄລ່ເປັນຜືນ ແລະ ເປັນໂຕໃຫ້. ຊຸດແວັດ ຫຼື ຊຸດສາກົນ ແມ່ນໄລ່ 600,000 ກີບຕໍ່ຊຸດ, ສິ້ນແມ່ນໄລ່ 80,000 ກີບຕໍ່ຜືນ. ສະເລ່ຍລາຍຮັບໃນການສ້າງເສດຖະກິດຄອບຄົວຈາກການຕັດຫຍິບເຄື່ອງ ແລະ ເຊົ່າຊຸດໄໝເຈົ້າບ່າວເຈົ້າສາວ ສະເລ່ຍແມ່ນ 240 ຫາ 300 ລ້ານກີບຕໍ່ປີ. ຖ້າສົມທຽບຄວາມແຕກຕ່າງແຕ່ກ່ອນກັບປັດຈຸບັນເຫັນວ່າມີຄວາມແຕກຕ່າງກັນຫຼາຍ, ເພາະໃນເບື້ອງຕົ້ນແມ່ນອາໄສແຕ່ເງິນເດືອນ, ແຕ່ຍ້ອນຢາກໃຫ້ຄອບຄົວມີລາຍຮັບເພີ່ມ ໂດຍບໍ່ອາໄສແຕ່ເງິນເດືອນ, ຈຶ່ງຕັດສິນໃຈໄປຊອກຮູ້ຮ່ຳຮຽນເລື່ອງການຕັດຫຍິບ ແລະ ໄດ້ມາເປີດຮ້ານຕັດຫຍິບ, ສາມາດສ້າງລາຍຮັບເພີ່ມໃຫ້ກັບຄອບຄົວ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ສາມາດຊື້ລົດໄດ້ໜຶ່ງຄັນ, ມີທຶນເກັບສະສົມໄວ້ໝູນໃຊ້ໃນຄອບຄົວ ແລະ ລູກໃຫ້ໄດ້ຮັບການສຶກສາທີ່ດີ. ສະຫາຍ ພັນຕີ ຄຳສະຫວາດ ພັນມະນີ ຮອງຫົວໜ້າພະແນກທີ່ດິນເຮືອນຫຼວງ ກົມຄຸ້ມຄອງຊັບສິນທີ່ດິນ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ໃຫ້ຮູ້ຕື່ມອີກວ່າ. ສະບາຍດີ, ຂ້າພະເຈົ້າ ພັນຕີ ຄຳສະຫວາດ ພັນມະນີ ຮອງພະແນກທີ່ດິນເຮືອນຫຼວງ ກົມຄຸ້ມຄອງຊັບສິນທີ່ດິນ ກົມໃຫຍ່ພະລາທິການ. ນອກຈາກການປະຕິບັດໜ້າທີ່ວຽກງານວິຊາສະເພາະເນາະ, ຂ້າພະເຈົ້າກໍແມ່ນໄດ້ພາຄອບຄົວສ້າງເສດຖະກິດຄອບຄົວ ຄືການປະກອບເຮັດຮ້ານຕັດເຄື່ອງເນາະ, ຮ້ານເຊົ່າເຄື່ອງ, ເຊິ່ງອາໄສເວລາຫຼັງເລີກການເນາະ ແລ້ວກໍວັນພັກ ວັນເສົາ ແລະ ວັນອາທິດ. ພາຍຫຼັງແຕ່ງງານໃນ 2017 ເນາະ, ຫຼັງຈາກນັ້ນກໍແມ່ນໄດ້ເລີ່ມຈາກເມຍເນາະ ເປັນຜູ້ທີ່ມັກນຸ່ງເຄື່ອງໄໝໃນການອອກງານຕ່າງໆເນາະ ແລະ ຕົວເອງເຫັນໄດ້ວ່າ ການຫຍິບເຄື່ອງ ການປະກອບອາຊີບຕັດຫຍິບນີ້ກໍສາມາດສ້າງລາຍຮັບໃຫ້ກັບຄອບຄົວໄດ້ເນາະ, ຈຶ່ງໄດ້ຊັກຊວນໃຫ້ເມຍຫັ້ນໄປຮຽນເນາະ, ແຕ່ວ່າເນື່ອງຈາກວ່າຜູ້ກ່ຽວຫັ້ນໄດ້ຖືພາແພ້ທ້ອງເນາະ, ກໍເລີຍໄດ້ໄປຮຽນແທນ. ພາຍຫຼັງສຳເລັດຮຽນຕັດເຄື່ອງໄໝຜູ້ຍິງ ແລ້ວໄດ້ຮັບຕັດເຄື່ອງຢູ່ບ້ານເນາະ. ພາຍຫຼັງຈາກນັ້ນເຫັນວ່າຕ້ອງໄດ້ຂະຫຍັບຂະຫຍາຍເນາະ, ຈຶ່ງໄດ້ຕັດສິນໃຈຍ້າຍເຂົ້າມາເປີດຮ້ານຢູ່ໃນນະຄອນຫຼວງວຽງຈັນ. ໃນປີ 2019 ເນາະ ໄດ້ຍ້າຍເຂົ້າມາ. ພາຍຫຼັງຈາກນັ້ນກໍແມ່ນຢາກສຶກສາຮ່ຳຮຽນອັນອື່ນອີກເນາະ, ນອກຈາກຕັດເຄື່ອງໄໝຍິງຊາຍ ແລ້ວກໍໄດ້ໄປຮຽນຕັດໂສ້ງ ເສື້ອເຊີດເນາະ ຊາຟາຣີ ມາເປີດຮັບຕັດເຄື່ອງເນາະ. ໃນປີ 2022 ເນາະ ແມ່ນໄດ້ຍ້າຍຈາກຮ້ານເດີມເນາະ ໄປຢູ່ທີ່ບ້ານສີດຳດວນເນາະ. ພາຍຫຼັງຈາກນັ້ນກໍໄດ້ເປີດ ແລ້ວກໍຮັບບໍລິການຕັດເຄື່ອງປົກກະຕິຫັ້ນແຫຼະເນາະ, ແຕ່ເນື່ອງຈາກສະພາບການຂະຫຍາຍຕົວກໍເຮັດໃຫ້ສະຖານທີ່ມັນມີຄວາມແອອັດ ແລ້ວກໍຄັບແຄບແລ້ວ, ແລ້ວກໍເລີຍຕັດສິນໃຈຍົກຍ້າຍອີກເທື່ອໜຶ່ງເນາະ ໃນປີ 2023 ຈຶ່ງໄດ້ຍ້າຍມາຢູ່ທີ່ບ້ານໂພນຕອງສະຫວາດເນາະ, ໃກ້ວົງວຽນບ້ານໂພນຕອງນີ້ເນາະ, ເມືອງຈັນທະບູລີ ນະຄອນຫຼວງວຽງຈັນ. ແລ້ວກໍໄດ້ເປີດເປັນຮ້ານເນາະ ມາຮອດປັດຈຸບັນ, ເຊິ່ງຢູ່ພາຍໃນຮ້ານຂອງພວກເຮົາເນາະ, ຮ້ານຕັດເຄື່ອງພັນມະນີນີ້ກໍຈະມີຮັບຕັດເຄື່ອງໄໝທົ່ວໄປເນາະ, ເປັນເສື້ອເຊີດ ໂສ້ງ ແລ້ວກໍສູດສາກົນຍິງຊາຍເນາະ. ນອກຈາກນັ້ນ ຮ້ານເຮົາກໍແມ່ນໄດ້ເຮັດເຄື່ອງເຊົ່າ ຄືຊຸດເຈົ້າບ່າວເຈົ້າສາວໃຫ້ເຊົ່າ. ລູກຄ້າສ່ວນຫຼາຍກໍເປັນລູກຄ້າທົ່ວໄປເນາະ, ໂດຍເບື້ອງຕົ້ນກໍຈະມີແບບລູກຄ້າຜູ້ທຳອິດ ແລະ ພາຍຫຼັງຈາກນັ້ນກໍເຂົາເຈົ້າກໍຊິໄດ້ແນະນຳຕໍ່ເນາະ, ຕົວຢ່າງວ່າມີໝູ່ມີຄູ່ ເຂົາເຈົ້າກໍແນະນຳກັນມາເນາະ. ບາງເທື່ອເຂົາເຈົ້າມາຮອດປຶບ ແລ້ວກໍຖາມວ່າແມ່ນຜູ້ໃດແນະນຳມາເນາະ, ສ່ວນໜຶ່ງກໍເຫັນຢູ່ນຳເຟສບຸກ ແລ້ວກໍສື່ອອນລາຍເນາະ ຕິກຕັອກ ກໍສ່ວນໜຶ່ງກໍຈະເປັນໝູ່ເພື່ອນ ຫຼືວ່າລູກຄ້າທີ່ເຄີຍມາໃຊ້ບໍລິການ ແລ້ວກໍແນະນຳກັນຕໍ່. ລາຄາເລີ່ມຕົ້ນເນາະ ຄືຕັດເສື້ອໄໝທຳມະດາເນາະ ຢູ່ທີ່ລາຄາ 400,000 ກີບເນາະ, ໂຕນີ້ຈະເປັນເສື້ອໄໝທີ່ມາລີດກາວ ກໍຄືເປັນປະເພດຄືຄໍມົນບໍເນາະ ຄໍມົນ ຄໍປ້າຍບໍ ຈັ່ງຊີ້ເນາະ ທົ່ວໄປ. ແລ້ວກໍສູງສຸດນີ້ກໍຈະມີຄືຊຸດເຈົ້າສາວ ຈະຢູ່ທີ່ 3.5 ລ້ານຕໍ່ຊຸດເນາະ, ທັງເສື້ອທັງສິ້ນ ແລ້ວກໍລວມທັງຄ່າປັກໝຸກຕ່າງໆເນາະ, ອັນນີ້ລວມຢູ່ໃນເຊັດຫັ້ນເລີຍ. ພາຍຫຼັງທີ່ໄດ້ປະກອບອາຊີບ ເລີກການມາແລ້ວເຮັດຮ້ານຕັດເຄື່ອງນີ້ ກໍຖືວ່າສາມາດເຮັດໃຫ້ຊີວິດການເປັນຢູ່ຂອງ ສ້າງເສດຖະກິດຄອບຄົວນີ້ເນາະ ກໍຖືວ່າລາຍຮັບເນາະ ຕໍ່ເດືອນ ລະແມ່ນພາຍຫຼັງຫັກຄ່າໃຊ້ຈ່າຍ ເປັນຄ່າຊ່າງ ລາຄາອີ່ຫຍັງຕ່າງໆ ອຸປະກອນອີ່ຫຍັງຕ່າງໆເນາະ ສາມາດສ້າງລາຍຮັບໄດ້ຢູ່ປະມານ 24 ຫາ 30 ລ້ານກີບຕໍ່ເດືອນເນາະ, ສະເລ່ຍເປັນປີກໍຖືກຢູ່ປະມານ 200 ປາຍ 250 ຫາ 300 ລ້ານຕໍ່ປີ. ແລ້ວກະໃນນັ້ນກະສາມາດຊື້ລົດເນາະ ລົດເກັງໄດ້ໜຶ່ງຄັນ ແລ້ວກະໄດ້ສົ່ງເສີມລູກຮຽນ ແລ້ວກະພັດທະນາຊີວິດການເປັນຢູ່ ກໍຖືວ່າດີຂຶ້ນ. ທິດທາງແຜນການໃນຕໍ່ໜ້ານີ້ແມ່ນ ເປົ້າໝາຍທາງຮ້ານເຮົາແມ່ນຈະໄດ້ເພີ່ມເນາະ ຊຸດເຈົ້າບ່າວເຈົ້າສາວໃຫ້ເຊົ່ານີ້ ກໍຄືປັດຈຸບັນນີ້ຮ້ານເຮົານີ້ແມ່ນ ໃນນັ້ນກໍຊິມີ ຊຸດເຈົ້າສາວເນາະ ທີ່ເປັນຮ້ານ ຈາກຮ້ານນັ້ນ ຂາຍສິ້ນໄໝ ແລະ ເຄື່ອງໄໝຕ່າງໆເນາະ ແລະ ໃນນັ້ນກໍຈະມີຊຸດທີ່ເປັນເຮືອນຮູກເນາະ ອັງຄະນາບໍ ຈັ່ງຊີ້ເນາະ ຫຼືວ່າເຮືອນຮູກປະເພດເຮືອນຮູກຈອມມະນີ. ໃນອະນາຄົດເຮົາກໍຈະແມ່ນໄດ້ເພີ່ມເນາະ ເພີ່ມເຂົ້າ ເພື່ອໃຫ້ຮອງຮັບໃຫ້ແກ່ຄູ່ບ່າວສາວທີ່ມີແຜນຈະສ້າງຄອບຄົວເນາະ ໃຫ້ມີຄວາມຫຼາກຫຼາຍ ແລ້ວກະເຂົ້າມາແລ້ວກະມີແບບວ່າມັກຫັ້ນແຫຼະເນາະ ຖືກໃຈ ແລ້ວກະສາມາດຕອບໂຈດໃຫ້ກັບທຸກຄົນໄດ້. ນອກຈາກເຄື່ອງເຊົ່າເຈົ້າບ່າວເຈົ້າສາວ ແລ້ວກະມີສູດເຈົ້າບ່າວເຈົ້າສາວເນາະ ສູດເຈົ້າບ່າວ ສູດສາກົນເຈົ້າບ່າວນີ້ເຊົ່າ ຈະເພີ່ມເຮັດຕັດສູດໃຫ້ເຊົ່ານີ້ເນາະ. ນອກຈາກນັ້ນກໍຊິແມ່ນ ຊິໄດ້ເປີດຄອດສອນເນາະ ເປີດຄອດສອນໃຫ້ກັບຜູ້ທີ່ມັກຮັກໃນອາຊີບດັ່ງກ່າວນີ້ເນາະ ເພື່ອເປັນພື້ນຖານ ແລ້ວກະສ້າງຊີວິດການເປັນຢູ່ເນາະ. ບໍ່ວ່າຈະເປັນນາຍ ແລະ ພົນຕຳຫຼວດເຮົາ ຜູ້ໃດສົນໃຈກໍສາມາດເຮັດໄດ້ເນາະ ສາມາດມາສຶກສາຮ່ຳຮຽນນຳໄດ້ນີ້. ທ້າຍນີ້ເນາະ ໃນນາມຮ້ານຕັດເຄື່ອງພັນມະນີ ຂໍຝາກມາຍັງນາຍ ແລະ ພົນຕຳຫຼວດເນາະ ແລ້ວກະລູກຄ້າທຸກທ່ານເນາະ ທັງເກົ່າ ແລະ ໃໝ່ ແລ້ວກະຂໍເຊີນຊວນເນາະ ຫາກຜູ້ໃດສົນໃຈທີ່ຢາກຕັດເຄື່ອງໄໝເນາະ ເຈົ້າບ່າວເຈົ້າສາວ ເຄື່ອງອອກງານ ສູດສາກົນເນາະ ກໍສາມາດເຂົ້າມາໃຫ້ທາງຮ້ານຕັດເຄື່ອງພັນມະນີເຮົາເຮັດໃຫ້ເນາະ ເຮົາສາມາດຕອບໂຈດໃຫ້ໄດ້. ແລ້ວກະຝາກເຖິງນາຍ ແລະ ພົນຕຳຫຼວດ ຜູ້ທີ່ສົນໃຈ ຫຼືວ່ານັກຮຽນຜູ້ທີ່ສົນໃຈເນາະ ຢາກສຶກສາຮ່ຳຮຽນ ປະກອບອາຊີບຕັດເຄື່ອງ ອາຊີບເປັນຊ່າງຫຍິບເຄື່ອງນີ້ ກໍສາມາດເຂົ້າມາສຶກສາຮ່ຳຮຽນໄດ້ເນາະ ເພາະວ່າໃນອະນາຄົດເຮົານີ້ແມ່ນກໍຊິມີແຜນເປີດຮັບສອນ ສິດສອນເນາະ ໂຕນີ້. ແລ້ວກໍຝາກເຖິງລູກຄ້າເນາະ ລູກຄ້າທຸກທ່ານທີ່ມາໃຊ້ບໍລິການຮ້ານຕັດເຄື່ອງພັນມະນີເຮົາເນາະ. ຮ້ານຕັດເຄື່ອງພັນມະນີກໍແມ່ນນອກຈາກຈະມີເຄື່ອງເຊົ່າເຈົ້າບ່າວເຈົ້າສາວເນາະ ໃນອະນາຄົດເຮົາກໍຊິເພີ່ມທະວີເລື່ອງຊຸດເຈົ້າບ່າວເຈົ້າສາວໃຫ້ຫຼາຍເນາະ ໃຫ້ຫຼາຍຂຶ້ນ ແລ້ວກໍເນັ້ນຄຸນນະພາບເນາະ. ສ່ວນເຄື່ອງຕັດທົ່ວໄປເປັນສູດບໍ ເປັນຫຍັງນີ້ ເຮົາກໍແມ່ນຊິພັດທະນາຂຶ້ນເລື້ອຍໆເນາະ ເພື່ອໃຫ້ຕອບໂຈດ ແລ້ວກໍຖືກໃຈຜູ້ທີ່ມາໃຊ້ບໍລິການຮ້ານຕັດເຄື່ອງພັນມະນີເຮົາເນາະ. ສະຖານທີ່ຮ້ານຕັດເຄື່ອງພັນມະນີຂອງພວກເຮົາແມ່ນຕັ້ງຢູ່ບ້ານໂພນຕອງສະຫວາດເນາະ ໃກ້ວົງວຽນໂພນຕອງ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ເບີໂທລະແມ່ນ 99897037 ເນາະ ອີກເບີໜຶ່ງແມ່ນ 28268355 ເນາະ ສາມາດຕິດຕໍ່ໄດ້ ເປັນທັງເບີໂທ ແລ້ວກະເບີວັອດແອັບນະ. ຂໍຂອບໃຈ. ຂໍ້ສະດວກ, ການປະກອບອາຊີບຕັດຫຍິບແມ່ນສາມາດເຮັດໃຫ້ຊີວິດການເປັນຢູ່ທີ່ດີຂຶ້ນ, ເຮັດໃຫ້ປະຊາຊົນມີວຽກເຮັດງານທຳ. ສ່ວນເຄື່ອງເຊົ່າ, ຊຸດເຈົ້າບ່າວເຈົ້າສາວ ແມ່ນເຮັດໃຫ້ມີຫຼາຍທາງເລືອກ, ສາມາດຫຼຸດພາລະຄ່າໃຊ້ຈ່າຍໃຫ້ແກ່ຄູ່ບ່າວສາວທີ່ຈະວາງແຜນແຕ່ງງານ ແລະ ສະຖານທີ່ຮ້ານ ແມ່ນຢູ່ແຄມທາງ, ເຮັດໃຫ້ລູກຄ້າທີ່ມາໃຊ້ບໍລິການສະດວກສະບາຍ, ຊອກເຫັນໄດ້ງ່າຍ. ຂໍ້ຫຍຸ້ງຍາກ, ໃນປັດຈຸບັນຊ່າງຕັດຫຍິບທີ່ມີສີມືແມ່ນມີໜ້ອຍ, ຄູ່ແຂ່ງຂັນທາງດ້ານທຸລະກິດປະເພດດຽວກັນນີ້ແມ່ນມີຫຼາຍ. ສະພາບເສດຖະກິດສັງຄົມໃນປັດຈຸບັນມີຄວາມຫຍຸ້ງຍາກ, ສົ່ງຜົນໃຫ້ວັດສະດຸ, ອຸປະກອນມີລາຄາສູງຂຶ້ນ, ບວກກັບຄ່າແຮງງານກໍເພີ່ມສູງຂຶ້ນ. ທ່ານພັນເອກ ສີພັນດອນ ພອນປະເສີດ ເລຂາໜ່ວຍພັກ, ຫົວໜ້າກົມຄຸ້ມຄອງຊັບສິນທີ່ດິນ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ຢັ້ງຢືນວ່າ. ຂ້າພະເຈົ້າ ພັນເອກ ສີພັນດອນ ພອນປະເສີດ ເລຂາໜ່ວຍພັກຮາກຖານ ກົມຄຸ້ມຄອງຊັບສິນທີ່ດິນ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ໃນນາມການຈັດຕັ້ງ ຂໍຢັ້ງຢືນວ່າ ສະຫາຍ ພັນຕີ ຄຳສະຫວາດ ພັນມະນີ ຮອງຫົວໜ້າພະແນກທີ່ດິນເຮືອນຫຼວງ ກົມຄຸ້ມຄອງຊັບສິນທີ່ດິນ ກົມໃຫຍ່ພະລາທິການ ເຊິ່ງສະຫາຍແມ່ນຜູ້ໜຶ່ງ ໃນໄລຍະຜ່ານມາ ໄດ້ມີຄວາມພະຍາຍາມບຸກບືນຫ້າວຫັນ ປະຕິບັດໜ້າທີ່ວຽກງານທີ່ການຈັດຕັ້ງໄດ້ມອບໝາຍໃຫ້. ນອກຈາກນັ້ນ, ສະຫາຍຍັງໄດ້ໃຊ້ເວລາວ່າງໃນເວລາເລີກການ ຫຼື ວັນເສົາວັນທິດ ສ້າງເສດຖະກິດຄອບຄົວ ດ້ວຍການອອກແບບຕັດເຄື່ອງນຸ່ງບໍລິການສັງຄົມ ເພື່ອພັດທະນາ ແລະ ແກ້ໄຂຊີວິດການເປັນຢູ່ຂອງ ຄອບຄົວ, ເຮັດໃຫ້ຄອບຄົວມີລາຍຮັບເພີ່ມ ໂດຍບໍ່ອາໄສແຕ່ເງິນເດືອນ. ນອກຈາກນັ້ນ ເປັນການສ້າງວຽກເຮັດງານທຳຕື່ມອີກ ແລະ ສາມາດຫຼຸດພົ້ນອອກຈາກຄອບຄົວທຸກຍາກໄດ້ 100 ເປີເຊັນ. ເຊິ່ງແຮງງານຫຼັກແມ່ນຄອບຄົວ ແລະ ສະຫາຍເອງເປັນຜູ້ບໍລິຫານຈັດການ, ນັບທັງການອອກແບບ, ການເລືອກແຜ່ນແພ, ການປະສານງານກັບລູກຄ້າ ແລະ ການສະຫຼຸບລາຍຮັບລາຍຈ່າຍ. ເຊິ່ງໃນແຕ່ລະປີ ຜູ້ກ່ຽວສາມາດສ້າງລາຍຮັບໄດ້ປະມານ 240 ຫາ 300 ລ້ານກວ່າກີບ, ເຮັດໃຫ້ຊີວິດການເປັນຢູ່ຄອບຄົວຂອງສະຫາຍດີຂຶ້ນເລື້ອຍໆ. ອີກເທື່ອໜຶ່ງ ໃນນາມການຈັດຕັ້ງ ຂໍຝາກມາຍັງບັນດາທ່ານ, ບັນດາສະຫາຍ, ນາຍ ແລະ ພົນຕຳຫຼວດທຸກສະຫາຍ, ຈົ່ງນຳໃຊ້ເວລາວ່າງຂອງຕົນໃຫ້ເກີດປະໂຫຍດ ແລະ ຮ່ຳຮຽນເອົາເປັນແບບຢ່າງ ເພື່ອຊອກແຫຼ່ງລາຍຮັບເພີ່ມເຂົ້າສູ່ຄອບຄົວຕາມເງື່ອນໄຂ ແລະ ທ່າແຮງແຕ່ລະຄອບຄົວ ແລະ ຖ້າຫາກມີໃຜສົນໃຈດ້ານການຕັດຫຍິບ ກໍສາມາດພົວພັນປະສານສົມທົບກັບສະຫາຍໄດ້ເນາະ ເພື່ອພ້ອມກັນສ້າງສາພັດທະນາ ເຮັດໃຫ້ຄອບຄົວມີຢູ່ມີກິນ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ຂໍຂອບໃຈ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນຈະໄດ້ສືບຕໍ່ຕັດຫຍິບເຄື່ອງເຈົ້າບ່າວເຈົ້າສາວ ເພື່ອໃຫ້ບໍລິການເຄື່ອງເຊົ່າ ຈາກເດີມທີ່ມີຢູ່ແລ້ວ ແມ່ນຈະໄດ້ເພີ່ມຈຳນວນຊຸດເຈົ້າບ່າວເຈົ້າສາວໃຫ້ຫຼາຍຂຶ້ນ, ໂດຍສະເພາະຊຸດເຈົ້າສາວເຮືອນຫູກທີ່ມີຄວາມງາມ ແລະ ມີລວດລາຍທີ່ເປັນເອກະລັກສະເພາະ ໄວ້ໃຫ້ເຈົ້າບ່າວເຈົ້າສາວໄດ້ເລືອກ ໃຫ້ສາມາດຕອບສະໜອງທັນກັບຄວາມຮຽກຮ້ອງຕ້ອງການຂອງສັງຄົມ ແລະ ຈະສືບຕໍ່ພັດທະນາຮັກສາມາດຕະຖານສີມື, ຄວາມລະອຽດອ່ອນ, ຄວາມພິຖີພິຖັນຂອງການຕັດຫຍິບ ເພື່ອເຮັດໃຫ້ເຄື່ອງທຸກຜືນທີ່ອອກຈາກຮ້ານຖືກຕາຕ້ອງໃຈ ຕາມຈຸດປະສົງຄວາມຕ້ອງການຂອງລູກຄ້າ. ໃນຕໍ່ໜ້າ ແມ່ນຈະໄດ້ເປີດຮັບສິດສອນນັກຮຽນຜູ້ທີ່ມີຄວາມສົນໃຈທາງດ້ານອາຊີບຕັດຫຍິບ, ໂດຍສະເພາະແມ່ນຕັດສູດສາກົນຍິງຊາຍ, ເຄື່ອງໄໝຍິງຊາຍ ແລະ ເຄື່ອງແບບອື່ນໆ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນບົດ ການບໍລິການຕັດຫຍິບ ແລະ ເຊົ່າຊຸດໄໝ ເປັນອີກທາງເລືອກໜຶ່ງທີ່ສາມາດສ້າງລາຍຮັບໃຫ້ກັບຄອບຄົວ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອປືນແຜ່ນດິນລາວໃຫ້ຮົ່ມເຢັນ.